າຍນີ້ແຫຼະ ແນວເຮົາຫາ ຕົ້ມເຕັມໝໍ້ຢູ່ເດ້ຫະ. ຖານະຍັງໂສດເດີສາວດອນ. ເຄີຍມີບໍ່ເຈົ້າກັນນັ້ນກະ? ເຄີຍ ເປັນປະຈຳ. ໂອ້ຍ ບໍ່ ຮ້ານພັດຮ້ານຄ້າໄປຢູ່ໄກເນາະ. ຮ້ານຄ້າໄປ ຢູ່ໄກ. ງຶດແນວດຽວເດ້ ອ້າຍງຶດນີ້. ງຶດເພີ ງາມປານນີ້ຍັງໂສດ. ຄັບ ທັກທາຍສະບາຍດີ FC ທຸກຄົນນະ. ຂໍຕ້ອນຮັບເຂົ້າສູ່ຊ່ອງບ່າວວົງຄົນໄທບ້ານເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ວິດີໂອນີ້ເຮົາກໍຍັງມາຢູ່ທີ່ໝູ່ບ້ານລຶກລັບ ໝູ່ບ້ານທ່າໂພ ເມືອງໄຊບົວທອງ ແຂວງຄຳມ່ວນນະ. ພາພີ່ນ້ອງມາຕາມຕິດວິຖີຊີວິດ ນຳເອົາພາບບັນຍາກາດໃນຍາມແລງໆ ສຶກສາຮຽນຮູ້ຊົນເຜົ່າບູລູ ຊົນເຜົ່າຕຣີເຂດນີ້ນະ. ແຕ່ວ່າໝູ່ບ້ານນີ້ສ່ຳໝູ່ບ້ານຜູ້ໄທ ເວລາເຮົາເຂົ້າມານີ້ ເວົ້າຜູ້ໄທເລີຍພີ່ນ້ອງເນາະ ເພາະວ່າມັນຄືບ້ານຜູ້ໄທ. ຂ້າມໄປພະເຊນ້ອຍ ພະນັ້ນກໍຈະເປັນບ້ານປ່າຜັກເນົາເນາະ. ບ້ານນີ້ນະເປັນບ້ານທີ່ຫ່າງໄກສອກຫຼີກ ບ້ານຊົນນະບົດ ບ້ານດັ້ງເດີມເກົ່າແກ່ ມີພຽງແຕ່ 18 ຫຼັງຄາເຮືອນພີ່ນ້ອງ. ຖ້າຜູ້ໃດຢາກມາທ່ຽວມາຊົມ ຢາກສຳຜັດ ຢາກມາຖ່າຍທຳເນາະ ຢາກມາໂອ້ລົມ ພູດຄຸຍກັບບັນດາສາວໆ ອີ່ຫຍັງຕ່າງໆ ມາເບິ່ງກິດຈະກຳນີ້ ຕ້ອງມາໃນຍາມແລງ ຫຼືວ່າມາໃນຍາມເຊົ້າໆ ເພາະວ່າສວາຍໆ ເຂົາເຈົ້າຈະໄປຫາຢູ່ຫາກິນ ເພາະວ່າບ້ານນີ້ຫາຢູ່ຫາກິນແບບທຳມະຊາດ ຫາເຄື່ອງປ່າຂອງດົງ ຫຼືວ່າລົງແມ່ນ້ຳເຊນ້ອຍ ເປັນບ້ານທີ່ຕິດກັບແມ່ນ້ຳລຳເຊ. ເປັນບ້ານທີ່ໄດ້ນ້ຳປະປາເນາະນີ້ເນາະ. ໂຄງການເພິ່ນເຮັດເຮີພີ່ນ້ອງ ແຕ່ວ່າໄດ້ເສຍນະ ເຮືອນໜຶ່ງປະມານແສນປາຍ 150,000 ກີບເນາະ. ຈາກການຊັກຖາມຈາກຊາວບ້ານ ແລະກະເຮືອນກໍຍັງເປັນເຮືອນດັ້ງເດີມເກົ່າແກ່ນີ້ ບ້ານຫຼັງນີ້ກໍ ເຮືອນຫຼັງນີ້ກໍຍັງເປັນມຸງໂດຍແປ້ນ ແອ້ມໂດຍຜ້າໄມ້ເຮ ຜ້າກະແຕະແຕ່ກີ້ນະ. ພີ່ນ້ອງ ບັນຍາກາດຍາມແລງໆເນາະ ເຮົາໄດ້ມາເບິ່ງມາຊົມບັນຍາກາດເກົ່າໆ. ອັນນີ້ກະສ້າງແຕ່ເກົ່າເດ້ນີ້ ມັນມ້າງແລ້ວພີ່ນ້ອງ ມັນຮ້າງແລ້ວນີ້ ເຂົາເຈົ້າເຮັດນີ້ ສູບເອົາໄດ້ແຕ່ກີ້ນີ້ ໂຍມເອົາ ຍອກເອົາພີ່ນ້ອງ. ປັດຈຸບັນນີ້ມັນໄດ້ນ້ຳປະປາແລ້ວ ເຂົາເຈົ້າກໍບໍ່ໄດ້ແປງແລ້ວນະພີ່ນ້ອງເອີຍເນາະ. ເອົາໄວ້ໃນຍາມສຸກເສີນ ເຂົາເຈົ້າກໍລົງເຊເຊພີ່ນ້ອງເອີຍເນາະ. ຕາ ອັນນີ້ຄືຊິແມ່ນ ເລົ້າຮ້າງ ເລົ້າແຕ່ເກົ່ານະພີ່ນ້ອງ. ເຂົາເຈົ້າມ້າງແລ້ວນີ້ເນາະ. ຊອຍຍ່າງເລາະຕາມບ້ານຈະເປັນທາງທຳມະດາແບບນີ້ພີ່ນ້ອງ. ອັນນີ້ມັນໄມ້ ອັນນີ້ຕົກລົງນີ້ພີ່ນ້ອງເອີຍ ມັນຕົກລົງນະ ກ້ານພ້າວຕົກລົງເນາະ. ນີ້ ໂອ້ ພີ່ນ້ອງ ຍັງມຸງແປ້ນຢູ່ນີ້ ເລົ້າເຂົ້ານີ້. ທາງລຸ່ມຈະເປັນເຄາະບ່ອນອັນເຂົາຂັງໝູ ຈັກໜ່ອຍເຂົາດຳໄຮ່ດຳນານະ. ຕອນນີ້ກໍຮອດຍາມດຳນາແລ້ວ ແຕ່ວ່າຝົນບໍ່ຕົກພີ່ນ້ອງ ກໍເລີຍເຮັດໃຫ້ມີໄດ້ດຳນາ. ເຂົາເຈົ້າກໍໄປເສຫຍ້າໄຮ່ຫຍ້າສວນເນາະ. ເฮ้ ປະຕູເລົ້າເຂົ້າເຂົາເຈົ້າເຮັດແບບນີ້ນະພີ່ນ້ອງ ຊ້ອນໆ ໄຂ່ຄືເທິງເນາະ. ໄດ້ ນີ້ ເຂົາຍັງຕຳເຂົ້າຢູ່ເດ້ ບາງບ່ອນນີ້ ຍາມສຸກເສີນ ຍາມບໍ່ມີເງິນສີເຂົ້ານີ້ພີ່ນ້ອງ. ໂອ້ ເກັ່ງມັນບາດ ຄືຊິແມ່ນຕຳ ແຕ່ວ່າປະເພນີຢູ່ບ້ານນີ້ ເຂົາເຈົ້າຈະຕຳຍາມມື້ເຊົ້າກັບຕອນທ່ຽງ. ຖ້າບ່າຍມາແລ້ວລະຫ້າມເດັດຂາດ ເຂົາຕຳບໍ່ໄດ້ພີ່ນ້ອງ ຜິດຮີດຄອງປະເພນີເນາະ. ຕຳເຂົ້ານີ້ໄດ໋ພີ່ນ້ອງ. ດັ່ງນັ້ນເຂົາຈະຕຳມື້ເຊົ້າ ຕຳໄວ້ມື້ເຊົ້າໄດ໋ພີ່ນ້ອງເອີຍ. ເນາະ ໂອ້ ເຮືອນຫຼັງນີ້ກໍຈະຊຸດຢູ່ໃນນີ້ພີ່ນ້ອງ. ທາງເຂົ້າເຮືອນເຂົາເຈົ້ານີ້ຈະໃຊ້ປະຕູໃບນີ້ ເພາະບໍ່ໃຫ້ງົວ ຫຼື ສັດລ້ຽງເຂົ້າໄປນະພີ່ນ້ອງ ງົວຄວາຍ ໃນຍາມກາງຄືນ. ແຕ່ວ່າສ່ວນຫຼາຍເຂົາຜູກແຖວນີ້ນະພີ່ນ້ອງເອີຍ ເຂົາຜູກໄດ໋ ເຂົາເຈົ້າຈະບໍ່ປະຊະຊາຍໄດ໋ ຜູກເອົາເຂົ້າແລງຈັບເຈີພີ່ນ້ອງເອີຍ ທັງງົວທັງຄວາຍນະ. ໄດ໋ ນີ້ບ້ານເມືອງມີການພັດທະນາ ຈັກໜ່ອຍເຂົາກໍເຮັດເຮືອນເມີ ເຮັດເຮືອນຫຼັງໃຫຍ່ກວ່ານີ້ແລ້ວນີ້ ມີເສົາປູນແລ້ວນະມາປະສົມ. ແຕ່ບ້ານນີ້ກໍຍັງອຸດົມສົມບູນຢູ່ເດ້ ກ່ຽວກັບໄມ້ຕອກຄອກຕາ. ແຖວຕາລ່າງເຮືອນກໍຍັງມີໄມ້ນະ 5x15 ໄມ້ຄືໄມ້ຂາງຫຍັງຍາວໆນີ້. ເຮືອນເຂົາເຈົ້ານີ້ຈະຍາວໃຫຍ່ຕິດຕໍ່ກັນນະພີ່ນ້ອງນະ ຈະເຮັດຍາວເຍີໄປນະ. ຕາຍ ຜູ້ໃດເລິກອີແລງນະ ເອົາບັງບໍ່ມາໂບບ. ໂອ້ ຍັງໄດ້ມາໂບບຢູ່. ເອົາມາແຕ່ນາບໍ່? ມາແຕ່ໄຮ່ເນາະ. ໂອ້ ໝາມັນ ໝາກໍມາທັກທາຍ ຄິດວ່າເຈົ້າຂອງມັນ. ໂອ້ ຍອມມາໂບບ. ນັ້ນແຫຼະໄດ້ກິນແລງເນາະລູກ ກິນກັບປົ່ນປາເນາະ. ຄັນມັນໄດ້ປາຊະດອກ. ໂອ້ຍ ພີ່ນ້ອງເອີຍ ຂອບໃຈຫຼາຍແມ່ເຖົ້າເອີຍ. ເລາະໄປຕໍ່ອີກພີ່ນ້ອງ. ຂຶ້ນມາຫາສາວດອນຄືເກົ່າພີ່ນ້ອງ ກຳລັງຊິລ້າງຖ້ວຍນີ້ເນາະ. ຍັງສະໄລຫຼືຢາອັນຄຣີມອາບນ້ຳນັ້ນນະ? ສະໄລ ເສື້ອຫາງເສື້ອນີ້. ບີບມາເຊີກ້ອງມັນນີ້ຊື່ ຢ້ານວ່າຢາສະຫົວ ລັກຊິດອກນະ ຢາສະຫົວມາລ້າງຖ້ວຍນະ ລັກຄຣີມອາບນ້ຳແຫຼະເຂີນເນາະ. ມັນຢາສະຫົວໄດ້ຄຣີມອາບນ້ຳ. ບັນຍາກາດໃນຊົນນະບົດເນາະ ເຮັດໝົດທຸກຢ່າງພີ່ນ້ອງເອີຍ. ແມ່ບ້ານທີ່ດີໄດ້ມາເຫັນກໍໄດ້ ລ້າງຖ້ວຍເນາະມື້ນີ້ເນາະ ຊາວຊົນນະບົດພີ່ນ້ອງ. ໂຕລ້າງຖ້ວຍກໍເປັນ ຂະຫຍັນຂະໜາດໃດເຈົ້າດອນນີ້ທຸກຄົນ. ຄູ່ມື້ແລ້ວນີ້ເນາະ ເປັນຊີວິດປະຈຳວັນ ວຽກປະຈຳເນາະ. ດາວບໍ່ຮອດໂມງແລ້ວແມ່ນເຮັດເອງໂລດ. ບາງເທື່ອນີ້ຄັນເຮົາມາຄ່ຳຈັກໜ້ອຍນະ ບໍ່ເຫັນຫຍັງເລີຍພີ່ນ້ອງ. ແລ້ວມາແລ້ວ ຄືແບບຄົນຂີ້ຄ້ານມານັ່ງເຊີຍຢູ່ ໂອ້ ວ່າງົງກັນ. ບັດແລ້ວພໍແລ້ວໝົດແລ້ວ ຖາມບັດພີ່ນ້ອງ ເຮັດແຕ່ເວັນເນາະ ເຮັດແຕ່ເວັນ ແຕ່ເວັນນີ້ນະ ບັນຍາກາດພີ່ນ້ອງເອີຍ. ເຮັດແຕ່ເວັນແລ້ວກໍແລ້ວ ມາສຳຜັດກັບວິຖີຊາວຜູ້ໄທ ຊາວຜູ້ໄທນຳ ຊາວລາວນຳ ມາເບິ່ງມາເຫັນມາຊົມ. ຖືວ່າຫຼາຍມື້ແລ້ວທີ່ແຕ່ຂ້ອຍມາກໍບໍ່ເຫັນເຈົ້າ ເຈົ້າໄປນາເນາະ. ຈັກຢູ່ເຄີຢູ່ໄກນາ ແລ້ວກໍຍັງບໍ່ທັນໄດ້ໄປຈັກເທື່ອ ກໍເລີຍບໍ່ສາມາດໄປ. ຫຼາຍບ່ອນບໍ່? ນາຫຼາຍບ່ອນ ບ້ານນີ້ກໍ ນາຫຼາຍບ່ອນເນາະ. ປົກກະຕິແລ້ວເນາະ ບາງເທື່ອກໍໄປຫາຢູ່ຫາກິນເນາະ ນ້ອງສາວເນາະ. ແມ່ນ. ຫຼັກໆນີ້ຫາຫຍັງ? ຫຼັກໆກໍຫາໜໍ່ໄມ້ນີ້ແຫຼະ. ແນວເຮົາຫາ ຕົ້ມເຕັມໝໍ້ຢູ່ເດ້ຫະ ມື້ນີ້ນະບໍ່? ໜໍ່ໄມ້ນະ. ໂອ້ ອັນອື່ນແນວເຮົາຫາບໍ່ເປັນເນາະ ຄືຊິຈືດແລ້ວຫັ້ນເນາະ. ຢ້ານຈືດ. ຄັນຈັ່ງກໍຍັງຈະຂົມໆແດ່ຈັກໜ້ອຍ ຂົມຂື່ນຂອງ. ນີ້ແຫຼະພີ່ນ້ອງເອີຍ ຖານະຍັງໂສດເດີສາວດອນເນາະ ຄືວ່ານັ້ນແຫຼະ. ຫຼາຍຟ້າຫຼາຍປີ 2 ປີແລ້ວເນາະ ເຈົ້າໂສດອີກຄັ້ງໜຶ່ງເນາະ. ໄດ້ລູກຜູ້ໜຶ່ງພີ່ນ້ອງເອີຍ ອາຍຸເທົ່າໃດກໍ 22 ມາ 23 ປີ 23 ປີ 23 ເນາະ 23 ປີພີ່ນ້ອງເອີຍ. ສູ້ຊີວິດຜູ້ໜຶ່ງລາວກະ ຫຼັງຈາກແລ້ວນານີ້ກະວ່າຊິຂຶ້ນໄປຫາເງິນແລ້ວໃຫ້ລູກແລ້ວເນາະ ລ້ຽງລູກແລ້ວ ລ້ຽງລູກຄົນດຽວ ແມ່ລ້ຽງດ່ຽວຊ້ຳພີ່ນ້ອງ. ໃຜເຫັນກະໜ້າອີ່ຕົນສົງສານແລ້ວມາເຫັນກະໄດ້ເນາະ. ລູກເຈົ້ານັ້ນຍັງຮຽນຢູ່ບໍ່? ຮຽນ ເຮົາ ປ.1. ອໍ ຮຽນຢູ່ບ້ານນີ້ບໍ່? ແມ່ນ. ອໍ ໂຮງຮຽນນະມີຮອດຫ້ອງໃດບ້ານເຮົານີ້? ປ.3 ປ.3 ຊັ້ນປະຖົມ ປ.3 ເນາະ. ຍ່າງໄປບໍ່? ລູກຊາຍຈະໄປໂຮງຮຽນນະ? ໄປ ໄປກັບໝູ່ແຫຼະເນາະ. ມັນມີຮ້ານຄ້າບໍ່ບ້ານເຮົານີ້ ຄືບໍ່ເຫັນເລີຍ? ມີໄດ້ ມີໄດ້ຮອດຮ້ານຄ້າເລີຍ. ມີໄດ້ເລີຍ. ໂອ້ ສົມມຸດມາເຜັດແປ້ງນົວໝົດເຮັດເລີຍຈ້ະ ໄປຊື້ປານນັ້ນລະ. ອໍ ໂທ້ ຍາມຝົນເຮັດເລີຍ ຕ້ອງກຽມໄວ້ບໍ່? ຍາມຝົນຊື້ມາຫຼາຍໆ ຊື້ມາໄວ້ເນາະ. ປັບ ສົມມຸດເນາະ ອັນນີ້ມັນບໍ່ມີເງິນເດ້ ສາເຮັດນະ. ຮະ? ມີໄດ້ເງິນກໍມີຊື້ ບັດຍາມໄດ້ແລ້ວກໍໄປຊື້ໄວ້. ໂຍມ ມັນບໍ່ມີຊື້ນີ້ແຫຼະ ຫຼືໄປຫາກູ້ຫາຢືມພີ່ນ້ອງແຖວນີ້ບໍ່ ຫຼືຂໍກັນບໍ່? ໄດ້ກໍໄປຂໍເດ້ ໃນເຮືອນແຕ່ຂ້ອຍເດີ ເຮືອນຄືດຽວນີ້ແຫຼະ. ພີ່ນ້ອງກັນເດີ ໄດ້ຂໍກັນເນາະ ແລ້ວກໍໄປຂໍເດີ. ປຸນຳພ້ອມເນາະ. ປຸໃສ່ນຳພ້ອມ. ນີ້ແຫຼະພີ່ນ້ອງເອີຍ ບ້ານພີ່ເມືອງນ້ອງ ບ້ານເຄືອເຮືອນເຄງ ຕ້ອງໄດ້ອາໄສເພິ່ງພາອາໄສກັນ ອາໄສດຽວນີ້ແຫຼະ. ສະແດງວ່າຍັງອາໄສດຽວດາຍເນາະ ແຖວນີ້ເນາະ. ອາໄສດຽວດາຍໄດ້ຢູ່ ແບບຖືຮີດແບບຢູ່ຄືຜູ້ໄທເນາະ. ອໍ ມີໄດ້ກະໄປຂໍເອົາ ແລ້ວກະຢືມເອົາ. ຄັນວ່າມີງານດອງນີ້ຕ້ອງຈັດແບບຕາມຮີດຄອງປະເພນີບໍ່? ແບບວ່າມີເຫຼົ້າໄຫໄກ່ໂຕ ມີໝູ ມີຫຍັງເນາະ ມີໄກ່ ແບບນັ້ນແຫຼະ ມີໄກ່ ມີເຫຼົ້າໄຫ ແລ້ວກໍມີອັນແນວອັນຮີດລະເທິງຫັ້ນແຫຼະເນາະ ງານຕາມປະເພນີບໍ່? ເອີ. ແຕ່ວ່າບ້ານເຮົານີ້ ມາເປັນເຄີຍຊູ້ກໍໄດ້ບໍ່? ມາເປັນເຄີຍຊູ້ກໍໄດ້. ເຄີຍຊູ້ກໍໄດ້ແຕ່ງບໍ່ບ້ານນີ້? ໄດ້ ເຄີຍຊູ້ກໍໄດ້ເຮັດປາຊູຂ້າງໃນໄດ້. ໄດ້ແຕ່ງເນາະ ໄດ້ແຕ່ງເນາະ ຄວາມໝາຍວ່າເຂົ້າພ້ອມຂໍ. ຖ້າເປັນຜູ້ໄທເຮົານະ ຫຼືວ່າຖ້າເປັນຊົນເຜົ່າລາວເຮົາທຳມະດາ. ສະອອນແຕ່ນ້ຳລາວນີ້ແຫຼະພີ່ນ້ອງ ເປີດແລ້ວຈາກ ໂລດ ແລ້ວໄດ້ເສຍເງິນນະ. ໂອ້ຍ ຢູ່ເຊີຊິບໍ່ເສຍເງິນເນາະ. ບໍ່ໄດ້ໃຊ້ທີ່ດອກ. ບັດຊິບໍ່ມີເງິນເສຍແລ້ວ ສາວດອນເຮັດໃຫ້ຕິດໜີ້ກໍບໍ່ໄດ້ບໍ່? ຕິດໜີ້ 2-3 ເດືອນຈ່າຍເທື່ອໜຶ່ງ. ເອີ ຕິດໜີ້ຄືກັນເນາະ. ໂອ້ ຕິດໜີ້ກັນໄດ໋ພີ່ນ້ອງເອີຍ. ຕິດໜີ້ເດ້. ເອີ ບັນຍາກາດເນາະ. ເພາະນີ້ລະໃຊ້ຫຼາຍກວ່າໝູ່ ເພາະມີໄດ້ນຳຊ່າງນີ້. ແມ່ນ. ຄັນໄດ້ນຳຊ່າງນຳລະໄຄແນ່ເນາະ. ຄັນໄດ້ນຳຊ່າງນຳລະໄຄແນ່. ໃຊ້ແຕ່ນ້ຳປະປາໄດ້ເສຍເງິນລະ. ຄັນໄຟດັບເດ້ຊະ ໃຊ້ຢູ່ໃສ? ໄຟດັບແລ້ວຕ້ອງໂປ້ມໄວ້ແລ້ວ. ໂປ້ມໄວ້ ເອົາ ມັນບໍ່ຮູ້ນີ້ແລ້ວ ຊິຮູ້ບໍ່ໄຟດັບ? ເອົາ ຮູ້ເນາະ ສົມມຸດເຮົາໄຟດັບແລ້ວເຮົາກໍໂປ້ມໃສ່ຖັງໄວ້ ແບບ ເອີ ຕອນມັນໝົດຢູ່ຖັງຫັ້ນ. ແບບນັ້ນເນາະ. ແບບນັ້ນໄດ້. ກໍບໍ່ຊັ້ນກໍລົງໃສບາດນີ້? ຮະ? ເຊ ເຊ ໝົດແລ້ວກໍເຊພຸ້ນແຫຼະບາດນີ້ນະ. ເອີ ລົງເຊແລ້ວພີ່ນ້ອງເອີຍ. ນີ້ແຫຼະບັນຍາກາດຊົນນະບົດ. ມາແຕ່ເຊພຸ້ນແຫຼະ ນ້ຳໃສ. ຖືວ່າມີຄວາມສຸກຫຼາຍນະ ມາບ້ານເຈົ້ານີ້ມັນອຸດົມສົມບູນ ນ້ຳກໍສະບາຍ ນ້ຳໄຫຼໄຟສະຫວ່າງແລ້ວ ສັນຍານອິນເຕີເນັດກໍເລີ່ມດີຂຶ້ນແລ້ວເນາະ. ແມ່ນຢູ່ວ່າໃຊ້ແຕ່ບ້ານເຂົາເນາະ. ບາງຄັ້ງກໍໂທບໍ່ໄດ້ ບາງຄັ້ງກໍຄືວ່າໄດ້ຍິນຊາວບ້ານເຂົາ ມັນເປັນຫຍັງນະ? ດຽວນີ້ນະ ສັນຍານມັນບໍ່ຄ່ອຍດີ. ຫຼືວ່າເປັນນຳເນັດໝົດບໍ່ ມີຫຍັງ? ເອີ ມັນເປັນຍ້ອນ ໂຢ ເວົ້າບໍ່ໄດ້ແລ້ວ ໃນຊົນນະບົດ ບາງເທື່ອກໍບໍ່ມີບັດເຕີມເງິນກໍຊິໂທໄດ້ເນາະ. ເຄີຍມີບໍ່ເຈົ້າ ກັນນັ້ນກະ? ເຄີຍ. ເຄີຍ ເປັນປະຈຳ. ເປັນປະຈຳ. ໂອ້ຍ ບໍ່ ຮ້ານຄ້າໄປຢູ່ໄກເນາະ. ຮ້ານຄ້າໄປຢູ່ໄກ ແບບຄ້ານໄປແລ້ວກໍຢ້ານບໍ່ໄດ້ໃຊ້ໂທລະສັບ. ຖືວ່າການຕິດຕໍ່ນີ້ຖືວ່າຍາກທາງດ້ານ ຂາດແຄນທາງດ້ານເງິນຄຳແຫຼະເນາະ. ມີເງິນຊິຕື່ມບັດ ແຕ່ເກົ່າໄດ້ຍິນແຕ່ອັນສາວພອນລົງຄລິບວ່າບໍ່ມີບັດຕື່ມເງິນ ແລ້ວມາເຫັນຕົວຈິງແລ້ວບັດນີ້ພີ່ນ້ອງ. ວ່າບັດນີ້ເພິ່ນ ນ້ອງດອນ ສາວດອນກໍບໍ່ມີຄືກັນ. ເອີ ນີ້ແຫຼະ ບໍ່ມີເງິນເຕີມບັດ FC ກໍມີປະມາໃຫ້ເນາະ. ຂໍປະໃຫ້ແດ່ເນາະ. ຄືເຫັນນະພີ່ນ້ອງເອີຍເນາະ. ເຮືອນລາວນີ້ກໍເປັນເຮືອນຫຼັງທີ່ບໍ່ໃຫຍ່ ຝາກະແຕະ ຝາໄມ້ເຮນີ້ທຸກຄົນເນາະ ໃນຊົນນະບົດແບບນີ້ແຫຼະ. ເຮືອນຫຼັງນ້ອຍໆເດ້ ບໍ່ໄດ້ໃຫຍ່ປານໃດພີ່ນ້ອງ. ເຮືອນຫຼັງນ້ອຍໆ ທຸກຢ່າງເຮືອນກະແບບນີ້ແຫຼະ. ຊິຕຳແຈ່ວອີກຫຍັງນະ? ເຂົ້າ ຫຼືເຂົ້າບໍ່? ຮະ? ຫຼືເຂົ້າໄວ້ຫັ້ນບໍ່? ເຂົ້າໄວ້ຢູ່ນີ້. ເຂົ້າເອັດແລ້ວເຂົ້າມີເອົາໄວ້ນະ. ຍັງບໍ່ທັນມີເຂົ້າຕູ້ເຢັນບໍ່ເຮືອນດຽວນີ້? ມີ. ເອີຍ ເຈົ້າໄປ ມີແລ້ວ. ໂອ້ ພີ່ນ້ອງ ອ້າຍນີ້ໄດ້ຄົບເນາະ. ຮະ? ເອີຍ ລາວໄປເອົາຄວາຍລົງກິນນ້ຳຢູ່ເຊ ຄ່ອຍກັບມາເອົາລົດໃຫ້ເຫັນ. ນີ້ແຫຼະວິຖີຊີວິດຂອງປະຈຳວັນຂອງນ້ອງດອນພີ່ນ້ອງເອີຍ. ໄປໄຮ່ໄປນາ ບາງມື້ກໍມາຄ່ຳໆ ກໍມາເຮັດຢູ່ເຮັດກິນ ລ້າງຖ້ວຍລ້າງບົ້ງ ຄັນບໍ່ມີແນວກິນແລ້ວກໍອົດເນາະ. ມີແນວກິນແລ້ວກໍອົດແລ້ວ. ເຮັດແນວໃດ? ອາຫານຫຼັກກໍຄືໜໍ່ໄມ້ພີ່ນ້ອງ. ນີ້ແຫຼະວິຖີຊົນນະບົດຂອງສາວລາວເນາະ ສາວຜູ້ໄທເມືອງວັງພີ່ນ້ອງ. ລາວກໍເວົ້າພາສາຜູ້ໄທຈົນບໍ່ຈະຈື່ຮອດພາສາບ້ານເອງເລີຍນະ. ກະງຶດແນວດຽວເດ້ ອ້າຍງຶດນີ້. ງຶດເພີ. ເອີ ງາມປານນີ້ຍັງໂສດແຫຼະ. FC ມາເບິ່ງຕົວຈິງ ເຮັດຫຍັງເຂົາດີພຸ້ນແຫຼະ. ນ້ຳຊິລົ້ນແລ້ວນະ ນ້ອງສາວ. ຄືເວົ້າແຫຼະ ຫຼາຍພີ່ນ້ອງເນາະ ວ່າຢາກແຊັດມາ ຢາກເອົາເຟສເອົາລາຍ ຢາກອັນນັ້ນ ອັນນີ້ມັນຂຶ້ນຢູ່ກັບນ້ອງສາວເອງພີ່ນ້ອງເອີຍ. ມັນເປັນສ່ວນຕົວຂອງລາວເນາະ ລາວຈະຄົບກັບຜູ້ໃດກໍມັນເປັນອິດສະຫຼະຂອງເຂົາເຈົ້າ ເຮົາກໍບໍ່ສາມາດລ່ວງເກີນປານນັ້ນໄດ້ເນາະ. ຫຼາຍຄົນກໍ ຈະມີຄົນຂໍເຟສຢູ່ບໍ່? ຂີ້ຮ້າຍແບບນີ້ກໍ ໂອ້ຍ ບໍ່ອຶດແລ້ວ ໄດ້ບໍ່? ບໍ່ວ່າແຕ່ທາງພາຍໃນ ຫຼື ຕ່າງປະເທດພຸ້ນແຫຼະ. ຢ່າວ່າມີໄດ້ຜູ້ຂໍເຟສເລີຍ. ບໍ່ອຶດແລ້ວ ຢ້ານແຕ່ນ້ອງສາວແຫຼະ ກ້າ. ອີກຢ່າງກໍ ເຮົາກໍວ່າແລ້ວເນາະ ຢ້ານແລ້ວ ບໍ່ຕິນະ ບໍ່ເຄີຍເຫັນຈັກເທື່ອເນາະ ພີ່ນ້ອງທາງຕ່າງປະເທດນັ້ນອັນນີ້ເນາະ. ເຮົາກໍມີກ້າແດ່. ເອີ ເຄີຍລົມຢູ່ບໍ່ລະ? ບໍ່ໄດ້ເຄີຍດອກ. ປະເທດໄທນີ້ເຄີຍໄປຢູ່ບໍ່? ສົມມຸດວ່າ ຍັງບໍ່ເຄີຍເນາະ. ເຄີຍໄປປະເທດໄທ. ເຄີຍໄປແຕ່ໃນວຽງຈັນນີ້ ເຄີຍໄປຢູ່. ເຮັດໄປນີ້ແຫຼະພີ່ນ້ອງ ຊົນນະບົດບ້ານເຮົານີ້ແຫຼະ ເຮົາໄດ້ໄປໄດ້ມາເນາະ. ນີ້ກໍໄດ້ມາຕາມຕິດວິຖີຊີວິດນ້ອງສາວອີກຄັ້ງນະພີ່ນ້ອງເອີຍ. ມື້ກ່ອນນະເນາະ ເຮົາມາກະຝົນຕົກຮ່ຳ ມື້ກ່ອນແຮງເຕັກພີ່ນ້ອງ. ມື້ນີ້ໄຄໆແດ່ຫົນທາງນະ ໂຕນນ້ຳຄືເກົ່າໄດ໋ນ້ອງສາວເອີຍ ແຕ່ບໍ່ໄດ້ວ່າ ບໍ່ໄດ້ອັບເດດ ຍັງມີແຮງຢູ່ບໍ່ນ້ຳຫະ? ຍັງແຫຼະ. ໂອ້ຍ ຂ້ອຍມີໄປຈັກເທື່ອໃດ ຍັງບໍ່ທັນໄດ້ແຫ້ງແຫຼະ ໂຕນຖ້ວມຄືເກົ່າແຫຼະ. ຂ້ອຍມີໄປນະ ມັນໄປຍາກມາຍາກເນາະ. 50 ບາດກໍເອົາໄປແລ້ວກໍຝາກເອົາ. ໄມ່ໄດ້ໄປນະ ມັນແທ້ເນາະ ເຫັນສະພາບທາງແລ້ວໄປເລີຍ. ໃນນີ້ແຫຼະພີ່ນ້ອງເອີຍ. ໂອ້ ໃຜໃສ່ໝ້ອງນີ້ສາວດອນ? ພໍ່ ອີ່ພໍ່ບໍ່? ອີ່ພໍ່ລາວໃສ່ນີ້ພີ່ນ້ອງເອີຍ ໃສ່ໝ້ອງໃນເຊນີ້ແຫຼະ ພໍໄດ້ຢູ່ໄດ້ກິນ. ໂອ້ ເຈົ້າຊິເຮັດພີເລີນີ້ ຄືມີໄຮ່ມີຫຍັງບໍ່? ມີເຂົ້າ ຮະ? ໄຮ່ ໂອ້ ເລົ້າໄຮ່ ແມ່ນ. ໂອ້ ຊິມີງານບໍ່ ຈັ່ງເຮັດໄວ້ນີ້ນະ? ເຮັດໄວ້ ຫຼືວ່າເຮັດໄວ້ປະຈຳ? ແມ່ນ. ເວລາເຂົາຢາກແລ້ວຂາຍໃຫ້ເຂົາ. ໂອ້ ຂາຍໃຫ້ເຂົາ. ເອີ ໄຮ່ລະເທົ່າໃດນີ້ແມ່ເຖົ້າ? ໄຮ່ນີ້ນະ 20 ພັນ. ອີ່ແມ່ ໂອ້ ຕົວນ້ອຍນະ 15 15 ພັນກີບ. ແມ່ນ. ໂອ້ ໃຊ້ຢູ່ເຕັມນັ້ນນະ. ໃຊ້ເຕັມເລີຍ. ໂອ້ ມັນກໍພໍຊື້ແລ້ວ ຊິໃຫ້ຊື້ເມີບໍ່ໄດ້ບໍ່ນີ້ ຈັກໄຮ່ໜຶ່ງ. ໂອ້ຍ ມື້ແລງກໍເອົາໄຮ່ມາສົ່ງ ພໍດີນະ ມັນແຕກກາງທາງເນາະ ທາງຍາກເນາະ ບໍ່ໄດ້ກິນຊ້ຳ ປະໄວ້ນີ້ດີກວ່າແລ້ວ ວ່າຊັ້ນເນາະ. ແມ່ນ. ນີ້ແຫຼະປະເພນີຂອງຊົນນະບົດລາວພີ່ນ້ອງ ເຂົາເຈົ້າຈະເຮັດເລົ້າໄຮ່ໄວ້ ບາງເທື່ອກໍຍາມແຂກຍາມຄົນມາເນາະ. ຍາມມີເຮືອນອັນນີ້ເດ້ ເຮືອນດີເຮືອນບຸນອີ່ຫຍັງນີ້ເດ້ ບໍ່ໄດ້ເຮັດໄວ້ບໍ່? ເຮັດນັ້ນກະເຮັດໄດ້. ບາງເທື່ອບໍ່ມີແນວຊ່ອຍແລ້ວເອົາເລົ້າໄຮ່ນີ້ໄປຊ່ອຍບໍ່? ແມ່ນ ເດືອນ 3 ກໍເຮັດ. ໂອ້ ເດືອນ 3 ອອກໃໝ່ 3 ຄ່ຳກໍເຮັດຄືກັນ. ເຮັດ ແບບຜູ້ໄທຄືກັນເນາະ. ໂດຍ. ລະປືບບ້ານເຮົານີ້ເຮັດງານບຸນແຈກອີ່ຫຍັງນີ້ ຈັກປີຫຼັງຈາກເສຍໄປນີ້? ແມ່ນຫຍັງ ລາວນີ້ນະ? ບໍ່ແຫຼະ ເຮັດບຸນ ເຮັດບຸນນະ. ເຮັດບຸນນະ. ເອີ ບໍ່ໄດ້ເຮັດບຸນນາໃນບ້ານນີ້ນະ. ບໍ່ໄດ້ເຮັດບຸນແຈກເລີຍບໍ່? ບໍ່ ເຮັດລະປືບ. ເອີ ລະປືບມາແລ້ວ ຄວາມໝາຍ ລະປືບ. ຈັກປີ 3 ປີແມ່ນບໍ່ ຫຼືວ່າອີງຕາມພ້ອມ ຄອບຄົວພ້ອມ? ເອີ ແລ້ວຕາມໄດ້ ຍາມເລີກກໍເຮັດຍາມນັ້ນ. ອີງຕາມຄອບຄົວພ້ອມເນາະ. ແມ່ນ. ແລ້ວເຂົ້າແລ້ວນ້ຳຫຍັງພຸ້ນແຫຼະເນາະ. ເຮັດ ຄັນໄດ້ ຄັນບໍ່ໄດ້ກໍຢ່າ ເລີນໄປອີກ 2-3 ປີພຸ້ນແຫຼະ. ພີ່ນ້ອງເອີຍ ໂອ້ ລ້າງດີສາມໄຮ່ເລີຍເນາະ ຊ້ຳຊີນັ້ນ. ໂອ້ ມາເຫັນບັນຍາກາດເກົ່າໆ ພີ່ນ້ອງ ບາງບ່ອນນີ້ບໍ່ເຄີຍເຫັນ ຫາກັບເຄີຍເຫັນເທື່ອດຽວນີ້ໃດ໋ ເຂົາເຮັດເລົ້າໄຮ່ເດ້ ເຮົາຍັງບໍ່ເຄີຍເຫັນເລີຍ. ໂອ້ ໄປຫຼາຍໝ່ອງຫຼາຍບ່ອນກໍໄດ້ເຫັນຫຼາຍໝ່ອງຫຼາຍບ່ອນພີ່ນ້ອງ. ໄຮ່ກໍໄຮ່ແຕ່ເກົ່າເນາະນີ້ເນາະ. ແມ່ນ ຊື້ຢູ່ໜອງບົກເລີຍນີ້. ແຕ່ກີ້ພຸ້ນ ຊື້ແຕ່ເກົ່າພຸ້ນ ແຕ່ເຂົາຍັງສາວພຸ້ນບໍ່? ແມ່ນແຫຼະ ແຕ່ເຈົ້າຍັງສາວພຸ້ນ. ໂອ້ ຊັ້ນກໍບໍ່ໄດ້ຊັ້ນເນາະ ເມືອງໜອງບົກ. ໂອ້ ອີ່ແມ່ ໄກບໍ່ແຕ່ນີ້? ອີ່ແມ່ຊື້ໃຫ້ນີ້ກໍ ອີ່ແມ່ຊື້ເຮືອຕັ້ງແຕ່ລຸ້ນອີ່ແມ່ພຸ້ນ. ແມ່ນ ແມ່ຂອງແມ່ພີ່ນ້ອງ. ໜຶ້ງເຂົ້າສຸກແລ້ວມາປະໄວ້ ເຂົ້າເຢັນນະບໍ່ ມາເຮັດນີ້ນະ ເຂົ້າເຢັນເຂົ້ານັ້ນນະ ເຂົ້າຢູ່ປະແລ້ວນະ. ເອີ ໜຸ່ງ ໃຫ້ມັນເຢັນແລ້ວກໍເຮັດ. ໂອ້ ນີ້ນະບັນຍາກາດເກົ່າໆ ພີ່ນ້ອງ ເຮົາມາເຫັນເນາະ ລາວເຮັດເລົ້າໄຮ່ ສູດບູຮານຕຳລັບ. ເຈົ້າກໍເຄີຍກິນບໍ່? ເຄີຍ. ລອງຄືກັນເຈົ້າກະ? ແມ່ນ. ເມົາໜຶ່ງພຸ້ນແຫຼະເນາະ ຫຼືວ່າຫຼາຍເທື່ອເມົາແລ້ວ? ອໍ ລາວເຮັດເລົ້າໄຮ່ນີ້ພີ່ນ້ອງເອີຍ ມີແປ້ງພຸ້ນແຫຼະເນາະ ແມ່ເນາະ. ແປ້ງແຫຼະ ນີ້ແປ້ງ. ວາງຫັ້ນເຮັດ ວາງຫັ້ນເຮັດໃສ່ໄຮ່ບັກໃຫຍ່. ຂາຍໃຫ້ຫວຽດ. ຂາຍໃຫ້ຫວຽດ. ຂາຍໃຫ້ຫວຽດ ເຂົາເຮັດທາງ ຂາຍໃຫ້ເຂົາ. ນີ້ນະ ມາເຫັນຊາວລາວພີ່ນ້ອງ ປັດເຮືອນປັດຊານບາດນີ້. ຖ້າຜູ້ເລີຢາກໄດ້ຄົນດຸຄົນຂະຫຍັນນະພີ່ນ້ອງ ສາວຜູ້ໄທ ສາວດອນເນາະ ນີ້ແຫຼະ ສາວງາມພ້ອມພີ່ນ້ອງ. ເຂົາເບິ່ງເຮືອນທຸກຢ່າງ ເຂົານີ້ມັກແທ້. ເຮືອນມີນີ້ເຍີປະເລີ ໄດ້ມາເຫັນໂຕຈິງແລ້ວພີ່ນ້ອງ. ມື້ກ່ອນນະແນມເບິ່ງແຕ່ທາງລຸ່ມຄືວ່າເຍີ. ຈັກອີສັງຈະໄດ້ນະ ໂຫໂຄມອີ່ຫຍັງເນາະ. ສາກໂຫໂຄມນີ້. ອໍ ສາກນີ້ບ່ອນດຽວນີ້ ມີແຕ່ຊາຍດຽວນີ້ຊ້ຳໃນເຮືອນນີ້ກະ. ແມ່ນ. ອະໂກຍ ເອົ້າ ລາວຫຼິ້ນໂທລະສັບຢູ່ນັ້ນ ລາວຮ້ອນແລ້ວ ຫຼານ. ໂອ້ ນີ້ແຫຼະພີ່ນ້ອງເອີຍເນາະ ຂັ້ນໄດກໍຂັ້ນໄດແບບດັ້ງເດີມແຕ່ກີ້ໄດ໋ ເຮືອນລາວນີ້ພີ່ນ້ອງເອີຍ. ເຮັດແຕ່ລຸ້ນອີ່ພໍ່ພຸ້ນແຫຼະເນາະ ອີ່ໂພະພຸ້ນແຫຼະເນາະ. ຍັງບໍ່ທັນໄດ້ເຂີຍຈັກຄົນເລີຍ. ເບິ່ງເອົາເສຍ ເພາະມີເຄີຍເຫັນ FC ມີເຄີຍເຫັນ ເບິ່ງເອົາເດີ. ຄັນໄດ້ນະ. ດຸຂະໜາດເນາະ ຊິເຈົ້າຊັກເຄິງເນາະ ຫ້ອຍຕຸໆໂຕນໆຢູ່ທາງເລິກອະ. ນີ້ແຫຼະຜູ້ເຮືອນຜູ້ສາວ ວ່າເຮືອນຜູ້ສາວວ່າກໍດຸແຫຼະ ນີ້ແຫຼະ. ແຕ່ກີ້ກໍເຮັດອັນນີ້ບໍ່ ລູກສາວເຈົ້ານະ? ດຸນີ້ລະ. ແມ່. ນີ້ແຫຼະພີ່ນ້ອງເອີຍ ສາວດາວຫັ້ນຈັກໄປໃສເລີຍເນາະ ລ້ຽງຄວາຍບໍ່ມາເລີຍ. ໄປລ້ຽງຄວາຍ. ມັກຂະໜາດເນາະໃນການລ້ຽງນະເພິ່ນນະເນາະ. ມັກຂະໜາດໃນການລ້ຽງຄວາຍອະ. ເບິ່ງໄດ້ຕຳໄມ້ຄານເດ້ຜູ້ສາວເອີຍ ນີ້ນະ ຄືບໍ່ເໜັບເຂົ້າຄະແນນນ້ອງສາວ. ນີ້ແຫຼະພີ່ນ້ອງເອີຍ ປັດເຮືອນປັດຊານເຮັດທຸກຢ່າງ. ຍາມລູກສາວຢູ່ນີ້ກໍສະບາຍແລ້ວເຈົ້າກໍເນາະ. ແມ່ນ. ເພິ່ນເຮັດຢູ່ເຮັດກິນເບິດ ມື້ນີ້ກໍໄດ້ໜໍ່ໄມ້ແລ້ວກິນແລງນະບໍ່? ອາຫານຫຼັກໆ ຈົນບໍ່ເຍີະພຸ້ນລະ ກິນຈົນແຫ້ວຂາວແລ້ວໜໍ່ໄມ້ນະ. ກິນໜໍ່ໄມ້ຈົນແຫ້ວຂາວ. ໂອ້ ພີ່ນ້ອງເອີຍເນາະ. ເຫັນລາວປັດເຮືອນພີ່ນ້ອງເອີຍ. ມາມື້ນີ້ກໍຍັງໂສດຄືເກົ່າລະຫວາ? ຍັງໂສດຄືເກົ່າ. ຍັງໂສດຄືເກົ່າຢູ່ ນີ້ແຫຼະ ຍັງບໍ່ມີຜູ້ເລີເອົາເນາະ. ຍັງບໍ່ໄດ້ຜູ້ເອົາ. ສາວງາມບ້ານປ່າ ສາວຊົນນະບົດ ສາວຜູ້ໄທເມືອງວັງ ເຂດເມືອງວັງຄືເກົ່າພີ່ນ້ອງແທ້ນີ້ກະ. ຢ້ານແຕ່ຕ່ຳເນາະຜູ້ສາວເນາະ ເພິ່ນ ລະວັງ ລະວັງໄດ໋ ມັນຕ່ຳ ຕ່ຳນະພີ່ນ້ອງນະ. ນີ້ແຫຼະເນາະ ບັນຍາກາດເກົ່າໆ ມາເຫັນແບບນີ້ແຫຼະພີ່ນ້ອງ ໃຫ້ເຮົາໄດ້ເບິ່ງໄດ້ຊົມ. ລາວເຮັດອັນ ລາວເຮັດເລົ້າໄຮ່ ສູດບູຮານແຕ່ກີ້ນະ. ແປ້ງນະເອົາມາແຕ່ໃສເລີຊະ? ຊື້ຢູ່ຕະຫຼາດພຸ້ນ. ໂອ້ ມັນບໍ່ມີບໍ່ ຈັ່ງຫາກໍໄດ້ເຮັດນີ້ນະ? ເອີ ກໍມີຢູ່ ເຮັດແລ້ວກະໝົດ ເຮັດໝົດ ເຮັດອີກ. ໂດຍ. ຊາວດອນກໍເບິ່ງເດີ ຈັ່ງໃດບໍ່ເປັນເດ້ນະ ອີ່ແມ່ເຮັດນະ. ນັ່ງເບິ່ງນີ້ລະ. ເປັນບໍ່ເດ້ ຍັດລະເຈົ້າກໍໄດ້ນີ້ ເລົາໄຮ່. ເອີ ເປັນແຕ່ຍັດແລ້ວເນາະ ຊະລາວມັນຍັງບໍ່ເປັນບໍ່? ເປັນແຕ່ຍັດນີ້ນະ ເບິ່ງ. ພໍດີ ໄຮ່ນ້ອຍໂພດ. ໄຮ່ນ້ອຍໂພດແຫຼະນີ້ ສີ່ໄຮ່ພຸ້ນຈັ່ງພໍດີ ຫ້າລ້າງນີ້ມີບໍ່? ໝົດໄຮ່ແລ້ວ. ມີຍັງຢູ່ໄຮ່. ໄຮ່ນີ້ເຂົາຊື້ທັງໄຮ່ພ້ອມບໍ່ນີ້? ແມ່ນ. ເຂົາກິນແລ້ວກໍເຂົາມາ ເຂົາມາສົ່ງ. ເອີ ຢ້ານວ່າເຂົາໄປເລີຍ ຊິເອົາໄຮ່ມາເຊື່ອເຮັດເນາະ. ມັນກໍລຸກ ກິນແລ້ວກໍເຂົາມາສົ່ງ. ເອົາໄປພັດມີມາສົ່ງ ມັນກໍລຸກ ແລ້ວຊື້ໃຫ້ກໍວ່າເພິ່ນແພງ. ຖ້າຜູ້ໃດຢາກມາສຳຜັດວິຖີຊີວິດສາວດອນ ຕ້ອງຮັບລູກລາວໄດ້ພີ່ນ້ອງ. ຈັກປີແລ້ວລູກຊາຍເຈົ້ານະ? ບໍ່ ຮະ? ລູກຊາຍເຈົ້າຈັກປີລະ? 6 ປີ. 6 ປີ ໂຮງຮຽນຫ້ອງ ປ.1 ບໍ່? ໂຮງຮຽນຫ້ອງ ປ.1. ອາເລັກໂຕບໍ່? ຊື່ອາເລັກເດ້ເນາະ. ອາເລັກເຕີ ອາເລັກເຕີ. ໂອ້ ອາເລັກເຕີ. ອາເລັກເຕີພີ່ນ້ອງ. ນີ້ແຫຼະ ນີ້ແຫຼະພີ່ນ້ອງ ສາວແມ່ຮ້າງອ່ອນ. ແມ່ອ່ອນ ແມ່ຮ້າງອ່ອນ ແມ່ຮ້າງມະຫາສະເໜ່ເນາະ. ມາເຫັນກໍໄດ້ມາສຳຜັດຕະຫຼອດນະ ແຕ່ວ່າດົນໆ ພີ່ນ້ອງຈະໄດ້ມາເນາະ ບາງຄັ້ງກໍມາບໍ່ພົບລາວ. ຄືວ່າແລ້ວການຕິດຕໍ່ມັນກໍບໍ່ໄດ້ ມາພັດບໍ່ມີເງິນຕື່ມບັດ ບໍ່ມີອິນເຕີເນັດເຊ ແລ້ວມາຖາມຫາເພິ່ນບໍ່ຢູ່ ໄປນາແລ້ວ ນາກໍຈັກໄປທາງເລີ. ເຮົາກໍບໍ່ໄດ້ຄ່ອຍໄດ້ເວລາ ທີມງານເຮົາກໍດົນໆຈະໄດ້ມາເທື່ອໜຶ່ງ ເນື່ອງຈາກວ່າມາບ້ານລາວຫົນທາງມັນຍາກທຸກຄົນ ຫົນທາງມັນລຳບາກນະພີ່ນ້ອງນະ. ມາແລ້ວລະເອົາອັນນັ້ນບໍ່ ສາວດອນອັດນະ ຂີ້ແກບບໍ່ເມຍ? ແມ່ນ. ເອົາຂີ້ແກບຈັກມື້ ສອງມື້ບໍ່? ເອົາຈັກເທື່ອຂີ້ແກບ? ສາມມື້ກໍອັດ. ສາມມື້. ເອົາຫຍັງຈະປົກໄວ້ ເອົາແພບໍ່ປົກໄວ້ກ່ອນນີ້? ເອົາຖົງ. ເອົາຖົງ. ເອີ ເອົາແພແຫຼະ ແພຫຼືຖົງເນາະ. ເສື້ອຜ້າໜ້າແພຫຍັງຕ່າງໆ ຄວາມໝາຍຈະວ່າຖົງ ຖົງພາຍນີ້ ຖົງ ຖົງຫັ້ນນະ ຖົງແນວໃສ່ແປ້ງຫັ້ນແຫຼະ. ເອີ ຖົງຢາງ. ແມ່ນ ຖົງຢາງຫັ້ນແຫຼະ. ຖົງຢາງ ເອີ້ນຄືດຽວ ແຕ່ມີຄືດຽວ. ແມ່ບໍ່ຮູ້ຈັກ ມາຢູ່ສຳຜັດກັບສາວດອນນີ້ມີແຕ່ສຽງຫົວເລາະ ພີ່ນ້ອງເອີຍ ມ່ວນຫຼາຍ ປະເພນີຂອງຊາວບ້ານເນາະ ຊາວຊົນນະບົດ. ກິດຈະກຳຍາມແລງ ມື້ນີ້ກັບມາບໍ່ຄ່ຳປະເລີດເດ້ ຈັ່ງເຫັນນີ້ ຊັ້ນແລ້ວລະເຮັດແລ້ວໝົດແລ້ວ ພີ່ນ້ອງ ບໍ່ເຫັນຫຍັງຊ້ຳ. ຄັນວ່າເຂົາມັນມີເຫັນເພິ່ນແລ້ວ ເຮັດແລ້ວມາແລ້ວ ເຮັດແລ້ວ ແລ້ວກໍນັ່ງຢູ່. ບາງເທື່ອໄປການກົບການຂຽດຢູ່ບໍ່ຕອນແລງກະ? ໄປ ບາງມື້ກໍໄປ ບາງມື້ ຄັນຝົນຕົກຫັ້ນໃດ ພໍໄດ້ກິນຢູ່ ບ້ານເຮົາອາຫານຫາງ່າຍຢູ່ເນາະ. ພໍໄດ້ກິນ ຄັນຝົນຕົກ. ຫາງ່າຍຢູ່. ຝົນຕົກໄປກໍໄມ່ໄດ້. ບໍ່ວ່າແສງທາງ ມັນກະແດງເລີຍນີ້. ມັນກະແດງແລ້ວມັນມີແຊບບໍ່? ແຊບທັງໝົດ ເຮົາເອົານຳຫວາດ. ເດ້ ບາດນີ້ເທີນາກໍ ສາວດອນເຮັດເປັນແລ້ວບາດນີ້ ເຮັດເລົ້າໄຫຂາຍໃຫ້ຜູ້ບ່າວເນາະ. ກວດ ກຸ້ມນອນ ໄດ້ຢູ່ບໍ່ຜູ້ຊື້? ຂ້ອຍເຮັດໄດ້ຢູ່ບໍ່ຜູ້ຊື້ ຢ້ານມັນມີແຊບ. ຈັກແຫຼະ ບໍ່ເຄີຍກິນອັນນີ້ກະ ເລົ້າໄຫບໍ່ເຄີຍກິນເດ້. ແຊບໄດ້. ຜູ້ບາງຄົນເຮັດນີ້ແຊບຫວານ. ເຂົາມາແຕ່ເມືອງໄຊບົວທອງ ເຂົາຖາມຫາເລີຍ. ເຂົາຖາມຫາ. ແມ່ນ. ໂອ້ ກິນແຕ່ເລົ້າໄຫ. ເຍອະແຕ່ເລົ້າໄຫ ຕອນກິນນີ້ແຊບ. ແຕ່ແມ່ບໍ່ເຮັດກໍບໍ່ໄດ້. ແຕ່ວ່າເຂົາເວົ້າເມົາ ເຂົາເວົ້າ ເມົາ ເມົາແຫຼະ ເມົາໄວໄດ໋ ເລົ້າໄຫ. ເມືອບໍ່ໄດ້ໂລດ ເມົາໄຫ ເລົ້າໄຫນີ້ເນາະ ມາມື້ໜ້ານີ້ ຈັກມື້ຊິເປັນນີ້ບໍ່ແມ່ເຖົ້າ? ມາມື້ໜ້າ ໂອ້ຍແມ່ ເລົ້າໄຫ. ເປັນທິດພຸ້ນແຫຼະ. ເປັນທິດ. ແມ່ນ. ໂອ້ ເປັນທິດພຸ້ນແຫຼະ ເປັນກິນ. ພໍດີລະມາແລ້ວເຂົາຊື້ໄປໝົດແລ້ວ ບໍ່ໄດ້ກິນຊ້ຳແຖວ ມາເທື່ອໜ້າ. ເອີ ໂອ້ ຊິຊອຍເຂົ້າແລ້ວບາດນີ້ ຊອຍເຂົ້າແລ້ວ. ຢູ່ແຕ່ໃນພຸ້ນເນາະ ນ້ອງສາວ ເຮີແຕ່ເຮີແຕນແລ້ວພີ່ນ້ອງ. ອັນນີ້ນະ ຊີວິດປະຈຳວັນຂອງນ້ອງສາວເນາະ. ມື້ນີ້ກະມາຢູ່ເຫິງແດ່ພີ່ນ້ອງເອີຍ. ສ່ວນຫຼາຍມື້ກ່ອນກໍມາແວບໆວັບໆກໍໄປເນາະ. ມື້ກ່ອນກໍໄດ້ກິນຕົ້ມໄກ່ແລ້ວກໍພາເມີ ຈຸອ້າຍກໍ ມື້ນີ້ນ້ອງຕົ້ມໜໍ່ໄມ້ໃຫ້ກິນໄດ້ໄໝ? ຕົ້ມໜໍ່ໄມ້. ຕົ້ມໜໍ່ໄມ້ໃຫ້ກິນ. ໂອ້ຍ ດີໃຈແລ້ວໄດ້ກິນຕົ້ມໜໍ່ໄມ້ພີ່ນ້ອງເອີຍ. ນີ້ລະບັນຍາກາດສອງສາວໂສດພີ່ນ້ອງເອີຍ. ບໍ່ຈັກຢູ່ບໍ່ເປັນສຸກນະ? ຮະ? ບໍ່ຈັກກິນ. ວ້າ ເວົ້າຄັກເດ້. ເວົ້າຄັກອີ່ຫຼີໄດ໋ ຊິເພິ່ນເຮັດຄືບໍ່ເຄີຍເຮັດນີ້ ແຕ່ຈິງນະ ຂະມຸກຂະມຸມຢູ່ ມາເຫັນນະ. ແຕ່ຈິງນະເພິ່ນນະ. ໂອ້ ເຂົ້າໜຽວຫອມຫ້ອຍໆເນາະ. ເຂົ້າໜ້າປີບໍ່ຜູ້ສາວ? ບໍ່ ຢູ່ຟ້ານັ້ນ ບັດຢູ່ຟ້ານີ້. ເອີ ເຂົ້າໜ້າປີລະ. ພຸ້ນໄປຊ່ອຍຟ້ານັ້ນ ໃສ່ເຂົ້າເນາະບັດນີ້ເນາະ. ໃສ່ເຂົ້າເນາະ. ນີ້ແຫຼະວິວັດປະຈຳວັນຂອງນ້ອງສາວເຮົານະພີ່ນ້ອງ ມາເຫັນສຳຜັດຕົວຈິງແລ້ວມື້ນີ້ ຖ້າວ່າເຮົາມາບໍ່ທັນນີ້ກໍບໍ່ຄ່ອຍໄດ້ເຫັນໄດ໋. ມາໄມ່ທັນນີ້ ທີ່ມາເຫັນລາວເຮັດຢູ່ເຮັດກິນ ລະໜຶ່ງມາກະ 3-4 ໂມງນີ້ ເຂົາເຈົ້າຈະທຳກິດຈະກຳ ນັ້ນກໍຄື ໜຶ້ງເຂົ້າເປົ່າໄຟ ພີ່ນ້ອງ ເປັນຄົນດັງນະ ດັງໄຟໜຶ້ງເຂົ້າ. ຄົນດັງເນາະ. ໜຶ້ງເຂົ້າແລ້ວກະລ້າງຖ້ວຍລ້າງບ່ວງ ປັດເຮືອນປັດຊານ ປ້ມນ້ຳປ້ມໃນໄວ້ລຽບຮ້ອຍ ແລ້ວກະເຮັດຢູ່ເຮັດກິນ ຄັນມີແນວກິນບໍ່? ຄັນມີແນວເຮັດກິນກະເຮັດກິນ ຄັນບໍ່ມີແລ້ວກະນັ່ງເພີນັ່ງບ້ານ. ວາດສະໜາຊິໄດ້ເປັນເພີເລີເດ້ເນາະພີ່ນ້ອງ ຊິໄດ້ເປັນແຟນເພີເລີເດ້ ວາດສະໜາ. ຄືມາດີແທ້ເນາະ. ຢ້ານໄມ່ໄດ້ຜູ້ເກັບດອກ ວາດສະໜາແບບນີ້ນະ. ຖານະຈົນແບບນີ້ນະ. ອີກຢ່າງກະຜິດພາດມາຄັ້ງໜຶ່ງແລ້ວພີ່ນ້ອງ ຍ້ອນຖານະຕົວເອງແຫຼະ ບໍ່ໄດ້ບໍ່ມີ ເຮັດໃຫ້ ຖານະໄມ່ໄດ້ດຽວນີ້ ຢ້ານ ບໍ່ມີຄົນຄົບ. ອີກຢ່າງກະຢູ່ໃນຊົນນະບົດນີ້ ມັນບໍ່ຄ່ອຍມີໃຜເຂົ້າມາ ມີແຕ່ທີມງານແຕ່ເຮົາຫາກະເຂົ້າມາທຳອິດສາມສີ່ຄັ້ງມື້ກ່ອນຫັ້ນເນາະ. ແຕ່ກ່ອນກໍບໍ່ເຄີຍມາ ຊຸມອ້າຍກໍບໍ່ເຄີຍມາຈັກເທື່ອເລີຍ ແຕ່ກ່ອນນະ. ມາເຫັນນ້ອງສາວນີ້ກໍບັງເອີນ ລາວກໍເຄີຍໄປເຮັດວຽກຢູ່ວຽງ ໄປເຮັດຫຍັງ ຮ້ານອາຫານອີ່ຫຍັງບໍ່? ບໍ່ ເຮັດເລະຊອຍໂຄ. ເອີ ຊອຍໂຄ. ເອີ ເປັນ ຮ້ານອາຫານ ແມ່ໂຄ. ແມ່ໂຄ. ອໍ ໄປຢູ່ວຽງອະເນາະ. ແມ່ນ. ເຂົາຕ້ອງການຢູ່ບໍ່ດຽວນີ້ກະ? ດຽວນີ້ເຂົາຕ້ອງການຢູ່ ແຕ່ກະຂ້ອຍຄາຢູ່ດຳນາ. ຄາຢູ່ດຳນາ ເລີຍບໍ່ໄດ້ໄປຊະ. ດຳນາແລ້ວວ່າຢູ່ໄປ. ແລ້ວດຳນາໄປແລ້ວເນາະ. ແລ້ວດຳນາວ່າຊິໄປ ຈະໄດ້ໄປ. ປະເອີຢູ່ຜູ້ດຽວ. ເອີ ກໍວ່າຊິໄປ. ໄປນຳດຽວ. ໄປນຳດຽວ. ເອີ ແຕ່ເລະຄົນບ່ອນ. ເປັນอะไรຍັງຄືຈະໄປ ຍ້ອນຫຍັງ? ຍ້ອນທຸກຍາກນີ້ແຫຼະ ຈະໄປອະ. ບໍ່ມີເງິນ ບໍ່ມີທຶນ ບໍ່ມີຮອນເນາະ. ນີ້ແຫຼະ ບັດລູກມັນກິນຂະໜົມຢູ່ຄູ່ມື້. ເນາະ ຕ້ອງໄດ້ໃຊ້ເງິນໄດ໋. ຕ້ອງໄດ້ໃຊ້. ບາງເທື່ອໄປເຫັນໝູ່ຄູ່ ລູກໆຫຼານໆເຍອະ ບາດເຈັບແນ່ເລີເນາະ. ໄຫ້ ລູກຂ້ອຍແຮ່ງໄດ້ ມີໄດ້ກິນແລ້ວກໍໄຫ້. ໄຫ້ ໂຍ ເຮັດແນວໃດສະໝູ່ພັດມາກິນອ່າງຢູ່ເນາະ. ໃຄແຕ່ຢູ່ບ້ານນີ້ມັນໄມ່ໄດ້ຮ້ານຂະໜົມ. ເອີ ໃຄແຕ່ບໍ່ໄດ້ຮ້ານຂະໜົມ. ໃຄແຕ່ໄມ່ໄດ້ຮ້ານຂະໜົມແຫຼະ. ຕ້ອງໄດ້ໄປເມືອງບໍ່ ຈັ່ງໄດ້ຊື້ນີ້? ຕ້ອງໄດ້ໄປເມືອງແລ້ວ ຄັນໄປເມືອງແລ້ວກໍຊື້ມາເຮີ ຊື້ມາໄວ້ເຮີ. ຫຼືວ່າຈຸດຊຸມພຸ້ນແຫຼະເນາະ ຕາແສງພຸ້ນແຫຼະເນາະ. ຕາແສງ ຫຼືວ່າຈຸດຊຸມຈະໄດ້ຂຶ້ນກັບເມືອງນະພີ່ນ້ອງ ບໍ່ແມ່ນໂຕເມືອງເດ້ເນາະ. ລູກກໍຄືເວົ້າຫັ້ນແຫຼະ ກິນແຕ່ຂະ ະໜົມ. ເຈົ້າໄດ້ຊະບໍ່ເຍີະບໍ່? ເຍີະ ຍັງບໍ່ໄດ້ໄປຊື້ກິນ. ນີ້ແຫຼະສາວຊົນນະບົດ ພີ່ນ້ອງເອີຍ ຮຽບຮ້ອຍ ເຂົ້າຫອມໃໝ່ໆ ສຸກແລ້ວບາດນີ້ ຊ່ອງຕິບ. ໂອ້ ມີຫຍັງບາດນີ້ ຕົ້ມໜໍ່ໄມ້ຕໍ່ອີກບາດນີ້. ມັນຍັງມີຈືດຄັກ. ໜໍ່ໄມ້ນີ້ນ້ຳຈືດແບບສາຍພັນໜໍ່ໄມ້ກະຊະນະ ບໍ່ຈັກນ້ອງສາວເນາະ ມັນຍັງນ້ຳຈືດເນາະ. ສາຍພັນໜໍ່ໄມ້ນ້ຳຈືດ. ໜໍ່ໄມ້ນີ້ນ້ຳຈືດໄດ໋. ແມ່ນ. ໂອ້ ແຖວເຊໂນນີ້ຫຼາຍເນາະຜູ້ສາວເນາະ. ແຖວເຊໂນນັ້ນລະ. ສຳລັບວິດີໂອນີ້ເນາະ ສຳລັບຄລິບນີ້ກໍຊິໄດ້ສິ້ນສຸດພຽງເທົ່ານີ້ເນາະ. ຜູ້ເລີຢາກໄປທ່ຽວຊົມບ້ານເລີ ບ້ານໃດເມືອງໃດ ຢາກໃຫ້ໄປທ່ຽວຊົມເນາະ ຖ້າສາມາດໄປໄດ້ ບ້ານເລີເມືອງເລີ ພີ່ນ້ອງ ກໍສາມາດເຂົ້າມາທັກທາຍ ແລະ ໂອ້ລົມພູດຄຸຍກັນໄດ້ເນາະ ຫຼືຢາກຊັບພອດ ຢາກຊ່ອຍເຫຼືອໃນການເດີນທາງ. ຄືເຫັນແລ້ວ ເພື່ອຈະໄດ້ຄລິບໜຶ່ງ ບໍ່ແມ່ນຂອງງ່າຍພີ່ນ້ອງ ຫົນທາງກໍລຳບາກທີ່ເຮົາໄປເນາະ. ບາງຄົນອາດຈະບໍ່ຈັກ ໂອ້ຍ ໄປນັ້ນນີ້ ບໍ່ແມ່ນງ່າຍເດ້ພີ່ນ້ອງ ເພື່ອຈະໄດ້ຄລິບໜຶ່ງມາໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຊົມ ຍ້ອນຄວາມມັກໃນບັນຍາກາດໃນຊົນນະບົດ ແລະກະຄັກປະທັບໃຈພີ່ນ້ອງທີ່ໄດ້ເຫັນບັນຍາກາດໃນຊົນນະບົດນະ. ຕິດຕາມ EP ຕໍ່ໄປພີ່ນ້ອງ. ຂໍຂອບໃຈຫຼາຍໆທີ່ສະຫຼະເວລາມີຄ່າມາຕິດຕາມຊົມ. ສະບາຍດີເນາະ EP ໜ້າພົບກັນໃໝ່.